ສຳລັບການສັ່ງດັບຈັກເນາະ ເວລາເຂົ້າມາແລ້ວ ກົດຮູບລົດທີ່ເຮົາຕ້ອງການສັ່ງດັບຈັກເນາະ ກົດຂຶ້ນມາ ມັນຈະມີຄຳສັ່ງ command ຫຼືວ່າສັ່ງການນີ້ເນາະ ໃຫ້ເລືອກຄຳສັ່ງຕົວນີ້ ແລ້ວຈຸດນີ້ເນາະ ມັນຈະມີຄຳວ່າດັບເຄື່ອງຍົນກັບເຄື່ອງຍົນດຳເນີນຕໍ່. ກໍລະນີຕ້ອງການສັ່ງດັບເຄື່ອງຍົນ ກໍຕິກດັບເຄື່ອງຍົນເນາະ ໃສ່ລະຫັດຂອງເຮົາເນາະ ໃສ່ລະຫັດແລ້ວກໍກົດສົ່ງເນາະ ກົດເຂົ້າມາ ໃສ່ລະຫັດ ກົດສົ່ງ. ເວລາສົ່ງໄປແລ້ວເນາະ ໃຫ້ກັບຄືນບາດໜຶ່ງເນາະ ກັບລູກສອນນີ້ ມັນຈະມີປະຫວັດຢູ່ນີ້ເນາະ ສາມາດເຂົ້າເບິ່ງປະຫວັດໄດ້ເນາະ ເຫັນບໍ່? ມັນຈະໂຊໂຕລ່າສຸດເນາະ ເຮົາສົ່ງລາຍງານຫຍັງໄປເນາະ ຄືໂຕນີ້ເຄື່ອງຍົນດຳເນີນຕໍ່ ເຫັນບໍ່? ດັບເຄື່ອງຍົນ ເວລາສົ່ງດັບເຄື່ອງຍົນເນາະ ມັນຈະມີຄຳວ່າຊື່ຜູ້ສົ່ງຢູ່ນີ້ເນາະ ແລ້ວກໍສະຖານະເນາະ ສະຖານະມັນກໍຊິຂຶ້ນວ່າສຳເລັດ ຫຼືວ່າບໍ່ສຳເລັດເນາະ. ຄັນຖ້າຫາກວ່າຂຶ້ນສຳເລັດກັບ success ສະແດງວ່າລະບົບທຸກຢ່າງເຮັດວຽກ ມັນຕ້ອງດັບເນາະ. ທີນີ້ເວລາເຮົາຊິຕິດຈັກຕໍ່ເນາະ ກໍມີແຕ່ເຄື່ອງຍົນດຳເນີນຕໍ່ເນາະ ກົດເຂົ້າມາໃສ່ລະຫັດຄືກັນເນາະ ແລ້ວກໍສົ່ງເນາະ ສົ່ງ ແລ້ວກໍມາເບິ່ງ ກໍລະນີເຮົາບໍ່ໄດ້ຢູ່ນຳລົດ ເຮົາກໍເຂົ້າເບິ່ງປະຫວັດນີ້ຕື່ມເນາະ. ມັນກໍຊິໂຊໂຕລ່າສຸດວ່າເຮົາສັ່ງເຄື່ອງຍົນດຳເນີນຕໍ່ ແລ້ວກໍຂຶ້ນສຳເລັດແບບນີ້ ກໍຄືໃຊ້ງານໄດ້ເນາະ ຕິດຈັກໄດ້. ມີແຕ່ໄປລອງເບິ່ງເດີເນາະ. ສຳລັບການສັ່ງດັບຈັກ ແນະນຳວ່າສັ່ງຕອນທີ່ວ່າຈຳເປັນເນາະ ກໍລະນີລົດຈັກເຮົາສັ່ງດັບໄວ້ດົນ ໝໍ້ໄຟມັນນ້ອຍເນາະ ມັນຈະກິນໝໍ້ໄຟລົດເນາະ ມັນຈະກິນແບັດໝໍ້ໄຟລົດຫັ້ນ ເພື່ອຄວບຄຸມລະບົບບໍ່ໃຫ້ລົດສາມາດຕິດຈັກໄດ້ ຈົນກວ່າແບັດມັນຈະເບິດພຸ້ນເນາະ. ສະນັ້ນແລ້ວ ຈຳເປັນຈະຄ່ອຍສັ່ງເນາະ ເວລາໂຈນລັກໂຈນຫຍັງ.